ວັນທີ 31 ມີນາ 2026 ກົມສື່ມວນຊົນ ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ຈັດຕັ້ງເຜີຍແຜ່ເຊື່ອມຊຶມເນື້ອໃນເອກະສານ ໃຫ້ແກ່ບັ້ນດຳເນີນຊີວິດການເມືອງ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບທີ 5 ເມສາ ຄົບຮອບ 65 ປີ. ເຜີຍແຜ່ເອກະສານໂດຍ ພັນເອກ ພອນພິລຸນ ປັນຍາສິລິ ເລຂາຄະນະພັກຮາກຖານ ຫົວໜ້າກົມສື່ມວນຊົນປ້ອງກັນຄວາມສະຫງົບ, ມີຄະນະພັກຮາກຖານ, ຄະນະກົມ, ມີຄະນະບັນຊາ, ນາຍ ແລະ ພົນຕຳຫຼວດບັນດາໜ່ວຍພັກ, ພະແນກ ແລະ ກອງບັນນາທິການເຂົ້າຮ່ວມ. ເອກະສານທີ່ນຳມາຈັດຕັ້ງເຜີຍແຜ່ເຊື່ອມຊຶມໃນຄັ້ງນີ້ປະກອບມີ ເອກະສານເສີມຂະຫຍາຍມູນເຊື້ອທາດແທ້ປະຕິວັດຂອງກຳລັງປ້ອງກັນຄວາມສະຫງົບປະຊາຊົນ ຄົບຮອບ 65 ປີ ຄືລະຫວ່າງວັນທີ 5 ເມສາ 1961 ຫາ 5 ເມສາ 2026, ເອກະສານເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດໃນກຳລັງປ້ອງກັນຄວາມສະຫງົບ, ເອກະສານຈັນຍາທຳ, ຈັນຍາບັນຂອງນາຍ ແລະ ພົນຕຳຫຼວດ, ເອກະສານຕ້ານ, ສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ໃນກຳລັງປ້ອງກັນຄວາມສະຫງົບ. ເຜີຍແຜ່ເຊື່ອມຊຶມເອກະສານໃນຄັ້ງນີ້ ເພື່ອເປັນບ່ອນອີງໃຫ້ຄະນະພັກ, ຄະນະບັນຊາ, ນາຍ ແລະ ພົນຕຳຫຼວດພາຍໃນກົມສື່ມວນຊົນປ້ອງກັນຄວາມສະຫງົບ ໃນການຝຶກຝົນຫຼໍ່ຫຼອມ, ປັບປຸງຕົນເອງ ແລະ ສຳຫຼວດກວດກາ, ຕຳໜິກໍ່ສ້າງ ແລະ ຕີລາຄາແບ່ງປະເພດຕາມຫ້າເນື້ອໃນ ເຊັ່ນ ດ້ານຄຸນທາດການເມືອງ ແລະ ຄຸນສົມບັດສິນທຳປະຕິວັດ, ດ້ານແນວຄິດ, ດ້ານສະຕິຕໍ່ການຈັດຕັ້ງ ແລະ ລະບຽບວິໄນ, ດ້ານແບບແຜນການນຳພາ ແລະ ວິທີເຮັດວຽກ ແລະ ດ້ານຄວາມຮັບຜິດຊອບຕໍ່ໜ້າທີ່ການເມືອງ.